ອັນນີ້ແມ່ນການສະແດງສິລະປະວັນນະຄະດີຂອງບັນດາສາວ ນະຄອນຊຽງຮຸ່ງ ເຂດ 12 ປັນນາ ປະລິມົນທົນ ຢູ່ໃນແຂວງຢຸນນານ ປະເທດຈີນ. ມາຊົມນຳກັນພີ່ນ້ອງ. ໄປເຫັນຫຍັງມາດ້ວຍຕົນເອງ ແລ້ວກໍເກັບໄວ້ ຖ່າຍໄວ້ ບັນທຶກ ແລ້ວກໍມາແບ່ງປັນບັນດາ FC ພີ່ນ້ອງໄດ້ຮູ້ໄດ້ເຫັນນຳກັນເນາະ ຄະແນນເນາະ. ຢູ່ທີ່ວັດຫຼວງ ນະຄອນຊຽງຮຸ່ງ ສປ ຈີນ ຢູ່ໃນແຂວງຢຸນນານ ປະລິມົນທົນ 12 ປັນນາ ສວຍງາມ ສວຍງາມທັງທຳມະຊາດ ສວຍງາມທັງບັນດາສາວໆ ທີ່ກຳລັງສະແດງວັນນະຄະດີຢູ່ເທິງລໍ້ລຽນ. ເປັນບົດບາດທີ່ລະອຽດອ່ອນ ສວຍງາມອ່ອນຊ້ອຍ. ເປັນວັນນະຄະດີທີ່ຫາເບິ່ງໄດ້ຍາກພີ່ນ້ອງ. ຕຶກທາດໂຕນີ້ນີ້ ຊິຢູ່ເທິງຈອມພູສູງ. ຈາກຂັ້ນໄດ ຈາກໜ້າດິນຂຶ້ນມາ ຂັ້ນໄດຈະມີ499 ຂັ້ນ ແຕ່ວ່າບໍ່ມີຜູ້ໃດຍ່າງຂຶ້ນມາດອກ ບໍ່ມີໃຜຍ່າງຂຶ້ນມາຮອດພີ່ນ້ອງ ມີແຕ່ຂີ່ລົດກອຟຂຶ້ນມາເນາະ ຂີ່ລົດໄຟຟ້າ ເຂົາບັນທຸກກັນຂຶ້ນມາ. ມາແລ້ວກໍມີລາຍການ ເຫັນລາຍການສະແດງຫຼາຍໆສິ່ງຫຼາຍຢ່າງ. ອັນນີ້ແມ່ນໜຶ່ງພາກສ່ວນ ໜຶ່ງຂອງພາກສ່ວນການສະແດງຂອງບັນດາສາວໆ. ທາດໃຫຍ່ຫຼັງນີ້ນີ້ ເປັນທາດທາງເທິງ ເປັນຊໍ່ງາມ ອອກແບບແບບລວດລາຍຄ້າຍໆຄືກັນກັບສີມື ຄ່ອນຂ້າງໄປທາງພະມ້າຂະໜ້ອຍ. ສັງເກດເບິ່ງຈອມທາດກໍຊິຮູ້ຈັກເນາະ ທາດພະມ້າສ່ວນຫຼາຍເຂົາເຈົ້າຊິເຮັດເປັນຮູບມົນໆ ຊິບໍ່ເປັນຫຼ່ຽມເນາະ. ສ່ວນຫຼາຍທາດທາງປະເທດພະມ້າຈະເປັນແບບນັ້ນ. ຈອມທາດບໍ ຈອມ ຫໍຍອດຊໍ່ຟ້າເທິງຕຶກຕ່າງໆ ກໍຈະເປັນປະເພດນັ້ນ ມົນໆ ລຸ່ມໆ ຈະບໍ່ມັກເປັນຫຼ່ຽມປານໃດ. ທັງເຂດ ຊຽງໃໝ່ ຊຽງລາຍ ປະເພດນັ້ນ ກະມີສີໄມ້ລາຍມືກ່ຽວກັບການເຮັດທາດ ກ່ຽວກັບການເຮັດຍອດຊໍ່ຟ້ານີ້ ກະແມ່ນເນັ້ນໜັກຄ່ອນຂ້າງເປັນຮູບແບບຂອງທາງພະມ້າຫຼາຍກວ່າເນາະ. ຈະມີສະດອກບົວຢູ່ທາງກາງເຄິ່ງ ລະຫວ່າງຕຶກທາດອັນນີ້ ແລ້ວກະສົນທັງດອກບົວສຸດທາງເບື້ອງຊ້າຍມືພຸ້ນ ກະຊິເປັນສະພານແກ້ວລອຍຟ້າ ບ່ອນທີ່ຜູ້ຂ້າໄປຍ່າງມາຢູ່ໃນຄລິບກ່ອນນັ້ນແຫຼະ. ເທິງຈອມພູສູງເດັ່ນ ສວຍງາມອີ່ຫຼີ. ນັກສະແດງວັນນະຄະດີນີ້ກະແມ່ນ ຈະແມ່ນເຂົາເຈົ້າເພິ່ນເລືອກເອົາ ຄັດເລືອກເອົາແຕ່ຄົນງາມ ຄັນດາລາ ດາລາທັງໝົດພຸ້ນລະ. ໜ້າເບິ່ງໜ້າຊົມ. ຈົບລົງໄປແລ້ວສາກໜຶ່ງ. ໃຜຢາກໄປຖ່າຍຮູບຖ່າຍຮອຍນຳເຂົາເຈົ້າກໍໄປເດີ ເຂົາເຈົ້າ ເວລາຫຼັງຈາກການສະແດງຈັ່ງຊີ້ແລ້ວ ເຂົາເຈົ້າໃຫ້ໂອກາດພວກເຮົາໄປຖ່າຍຮູບນຳ. ໄປແມ້ ໃຜຊິໄປ ໄປເດີ. ເຂົາເຈົ້າເປີດໂອກາດໃຫ້ຢູ່ແລ້ວ. 已经请好水灯朋友注意看一下啊，在你们身后的位置呢，咱们的莲花仙子会站成一排，要拍照合影的朋友站到咱们莲花仙子的身旁即可。还没有请到水灯的朋友。